ສະບາຍດີທ່ານຜູ້ຊົມ, ມາຟັງຂ່າວສຳຄັນທີ່ສຸດຈາກແຂວງສາລະວັນ. ໃນວັນທີ 12 ພະຈິກ 2025 ເກີດຄວາມກັງວົນເມື່ອທີມງານອົງການເກັບກູ້ລະເບີດແຫ່ງຊາດ ຄກລ ໄດ້ພົບກັບລະເບີດ MK82 GPLD ຂະໜາດ 500 ປອນ ທີ່ຍັງບໍ່ລະເບີດ ຝັງຢູ່ບ້ານແສນວັງໃຫຍ່ ຕາມເສັ້ນທາງເລກ 20 ຂະນະທີ່ມີການກໍ່ສ້າງຂົວໃໝ່. ພາຍໃຕ້ພາລະກິດທີ່ມີຄວາມສ່ຽງສູງນີ້, ທີມງານເກັບກູ້ລະເບີດ 31 ຄົນ ໄດ້ແບ່ງເປັນສາມທີມ, ວາງຈຸດຍາມເຖິງຫົກຈຸດ, ພ້ອມທັງເຄື່ອນຍ້າຍປະຊາຊົນໃກ້ຄຽງສີ່ຈຸດ ເພື່ອຮັບປະກັນຄວາມປອດໄພສູງສຸດ. ລະເບີດໜັກຂະໜາດນີ້ ໄດ້ຖືກນຳໃສ່ລົດຍົກພິເສດໜຶ່ງຄັນ ເພື່ອເຄື່ອນຍ້າຍຢ່າງລະມັດລະວັງໄປຍັງສະໜາມທຳລາຍທີ່ປອດໄພ. ໃນໂອກາດນີ້, ທ່ານ ສີຈັນ ດວງສາລີ ວິຊາການທຳລາຍລະເບີດ ຂໍຮຽກຮ້ອງໃຫ້ພີ່ນ້ອງປະຊາຊົນ ຫາກພົບເຫັນວັດສະດຸທີ່ຄ້າຍຄືລະເບີດ ໃຫ້ໂທແຈ້ງດ່ວນທີ່ສາຍດ່ວນ 1603 ທັນທີ. ເຫດການນີ້ຍັງເປັນການຢືນຢັນເຖິງວຽກງານທີ່ສຳຄັນຍິ່ງຂອງການເກັບກູ້ລະເບີດ UXO ຢູ່ ສປປ ລາວ ເພື່ອຄວາມປອດໄພ ແລະ ການພັດທະນາປະເທດຊາດຂອງພວກເຮົາ.